ບຸນຫໍ່ເຂົ້າປະດັບດິນເປັນປະເພນີໜຶ່ງທີ່ນອນຢູ່ໃນຮີດ 12 ຄອງ 14 ຂອງຊາວພຸດຂອງພວກເຮົາ. ເມື່ອຮອດເດືອນ 9 ດັບ ຄືມື້ແຮມ 14 ຄ່ຳ ເດືອນ 9 ຂອງທຸກໆປີ, ຊາວພຸດທະບໍລິສັດກໍໄດ້ເຮັດບຸນຫໍ່ເຂົ້າປະດັບດິນ ຕາມຮີດຄອງປະເພນີທີ່ໄດ້ສືບທອດກັນມາຕັ້ງແຕ່ບູຮານະການ. ບຸນຫໍ່ເຂົ້າປະດັບດິນ ໝາຍເຖິງການເຮັດບຸນອຸທິດສ່ວນບຸນກຸສົນໄປໃຫ້ຍາດພີ່ນ້ອງຜູ້ທີ່ໄດ້ລ່ວງລັບໄປແລ້ວໄປສູ່ພູມພົບອື່ນ, ເຊິ່ງພວກຍາດທີ່ຍັງມີຊີວິດຢູ່ນີ້ມີຄວາມລຳເພິງ ແລະ ຄິດຮອດຄິດເຖິງວ່າຍາດຂອງຕົນທີ່ໄດ້ລ່ວງລັບໄປແລ້ວນັ້ນ ໄປເກີດທີ່ດີມີສຸກຫຼືບໍ່ ຫຼືຕົກທຸກໄດ້ຍາກລຳບາກພຽງໃດ. ດັ່ງນັ້ນ ພໍເຖິງບຸນຫໍ່ເຂົ້າປະດັບດິນວຽນມາເຖິງ, ຈຶ່ງໄດ້ພາກັນຫໍ່ເຂົ້າຕົ້ມ, ເຂົ້າໜົມ, ມີກ້ວຍ, ອ້ອຍ, ຊອຍປີ, ເຄື່ອງສົ້ມຂອງຫວານ, ຄຳໝາກກອກຢາ, ປູປາອາຫານທຸກຢ່າງ, ລວມກັນແລ້ວອຸທິດໄປໃຫ້ຍາດຂອງຕົນ ໃຫ້ໄດ້ໄປເກີດທີ່ດີມີສຸກ, ຜູ້ທີ່ຕົກທຸກຂໍໃຫ້ພົ້ນຈາກຄວາມທຸກ, ຜູ້ທີ່ໄດ້ສຸກແລ້ວກໍຂໍໃຫ້ສຸກຍິ່ງໆຂຶ້ນໄປ. ອາຫານຫວານຄາວຈະຕ້ອງໄດ້ກຽມໄວ້ລ່ວງໜ້າກ່ອນວັນ ຫຼື 2 ວັນ, ໂດຍຫໍ່ດ້ວຍໃບຕອງເປັນຫໍ່ໆ ແລ້ວນຳໄປວາງໄວ້ໃຕ້ວັດ, ສາລາໂຮງທຳ, ຂ້າງວິຫານ, ຫ້ອຍຕາມກົກໄມ້ ຫຼືບໍ່ກໍວາງໄວ້ຕາມດິນ, ເພິ່ນຈຶ່ງຮ້ອງວ່າເຂົ້າປະດັບດິນ. ໃນມື້ແຮມ 13 ຄ່ຳ ເດືອນ 9 ກ່ອນຈະຮອດມື້ຫໍ່ເຂົ້າປະດັບດິນ, ຊາວບ້ານກະກຽມເຄື່ອງເພື່ອຖວາຍເປັນຕົ້ນ ຫໍ່ເຂົ້າໜົມ, ອາຫານຄາວຫວານໄດ້ແກ່ ປາ, ຊີ້ນແຫ້ງ, ເຜືອກມັນ, ນ້ຳອ້ອຍ, ນ້ຳຕານ, ແປ້ງນົວ, ເກືອ, ໝາກເຜັດ, ພ້ອມຄຳໝາກຄຳພູ, ຢາສູບທີ່ຫໍ່ດ້ວຍໃບຕອງ. ສາມາດແຍກຫໍ່ອາຫານຄາວຫວານ ການຢາຍຫໍ່ເຂົ້ານີ້ຈະຢາຍໃນຕອນເຊົ້າ ເລີ່ມແຕ່ເວລາ 3 ຫາ 4 ໂມງເຊົ້າ ຂອງວັນສິນດັບເດືອນ 9 ເພາະມີຄວາມເຊື່ອສືບຕໍ່ກັນມາແຕ່ບູຮານວ່າ ເປັນມື້ທີ່ປະຕູນະຮົກເປີດໃນຮອບປີ, ຍົມມະບານຈະປ່ອຍຜີນະຮົກອອກມາຢ້ຽມຍາດພີ່ນ້ອງໃນໂລກມະນຸດ. ສ່ວນຫຼາຍທຸກໆຄົນຈະຫໍ່ເຂົ້າຫຼາຍກວ່າຈຳນວນຂອງຍາດພີ່ນ້ອງທີ່ໄດ້ລ່ວງລັບໄປແລ້ວນັ້ນ, ເພາະຈະຕ້ອງມີຈຳນວນໜຶ່ງເພື່ອຜີບໍ່ມີຍາດ ຈະເປັນເຜດ ຫຼື ພວກສຳພະເວສີ ກໍແລ້ວແຕ່ບຸນແຕ່ກຳນຳແຕ່ງຂອງແຕ່ລະຕົນ. ການທຳບຸນເຂົ້າປະດັບດິນນີ້ໃຫ້ເປັນຈາຄະເຈດຕະນາ, ບໍ່ມີການຂີ້ຖີ່ຫວງແຫນ, ແມ່ນແຕ່ນົກກາ, ໝູ, ໝາ ທັງຫຼາຍຈະອຸດົມສົມບູນ, ໄດ້ກິນອີ່ມໜຳສຳລານທັງນັ້ນ, ເພາະທຸກທີ່ຈະເຕັມໄປດ້ວຍເຂົ້າປະດັບດິນນັ້ນເອງ. ພໍຮອດຕອນເຊົ້າມື້ 14 ຄ່ຳ, ທຸກໆຄອບຄົວກໍຈະກະກຽມຫຸງເຂົ້າປາອາຫານໄປເຮັດບຸນທີ່ວັດ, ຖວາຍຈັດຕຸປັດໄຈ ເຄື່ອງໄທຍະທານຕ່າງໆ. ຈາກນັ້ນພະສົງຈະສະແດງທຳມະເທສະນາກ່ຽວກັບການອານິສົງຂອງບຸນເຂົ້າປະດັບດິນ ແລະ ໃຫ້ພອນແກ່ຍາດໂຍມ ເພື່ອອຸທິດສ່ວນບຸນສ່ວນກຸສົນໄປໃຫ້ຍາດພີ່ນ້ອງທີ່ໄດ້ລ່ວງລັບໄປແລ້ວນັ້ນ.